ກິນເຂົ້າປຽກນີ້ເຄີຍກິນຈັກເທື່ອແລ້ວ? ບ່າວສັນຍາພາໄປກິນຫັ້ນບໍ່? ກິນແຕ່ເຝີ. ອໍ ອັນນີ້ເຂົ້າປຽກໂຕນີ້ເນາະ ເປັນໃດ ແຊບບໍ່? ແຊບຢູ່. ເອົາ ພີ່ນ້ອງເອີຍ ເບິ່ງເພິ່ນກິນເຝີກ່ອນ ກິນເຂົ້າປຽກກ່ອນ ພີ່ນ້ອງເອີຍ. ກິນເຂົ້າທ່ຽງບໍ່? ໂດຍ. ເອົາ ວາລະກໍຊິກິນນຳເພິ່ນ ພີ່ນ້ອງເອີຍ ກິນເປັນໝູ່ເພິ່ນ. ຫຼັງຈາກທີ່ພາເຂົ້າເມືອງ ມື້ນີ້ວ່າຕັ້ງໃຈວ່າຊິໄປບ້ານບ່າວພອນບໍ່? ໂດຍ. ໄປເບິ່ງບຸນບັ້ງໄຟເນາະ. ໂດຍ. ໂດຍ ຄັ້ງແລກບໍ່? ເຄີຍໄປເບິ່ງບໍ່ບຸນບັ້ງໄຟນີ້ ອາເບີຍ? ບໍ່. ໂອ້ ບໍ່ເຄີຍເບິ່ງເນາະ ພີ່ນ້ອງເນາະ. ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ. ສະບາຍດີພໍ່ໆແມ່ໆ ທີ່ຢູ່ທາງເມືອງນອກເມືອງນາ ພີ່ນ້ອງເອີຍ ທີ່ຮັບຊົມບ່າວຫຼ້າຢູ່. ເອົາ ສະບາຍດີບ່າວເອີຍ. ເປັນຈັ່ງໃດ ວ່າຫັ້ນເປັນໄຂ້ ກິນຢາເຂົ້າໄປແລ້ວໄຄແດ່ບໍ່? ຫຶ? ໄຄແດ່ແຫຼະ. ປຸງເປັນຢູ່ບໍ່ບັດນີ້? ເຄີຍກິນຈັກເທື່ອແລ້ວ? ລອງເບິ່ງ. ຫຶ? ລອງເບິ່ງຊິເປັນຫຼືບໍ່ເປັນ. ໂອ້ ເຄີຍກິນຈັກເທື່ອແຫຼະ? ບໍ່ເຄີຍ. ນີ້ນ້ຳພລິກນ້ຳປານີ້. ເອົາ ນ້ອງນີ້ ນີ້ ໃສ່ເພິ່ນປຸງ ພາມາກິນເຂົ້ານ້ອງເອີຍມື້ນີ້ ພາອາເວີຍມາກິນເຂົ້າ. ເອົາໃສ່ເບິ່ງ ໃສ່ຫຼາຍເຜັດຫຼາຍເດີໂຕນີ້ເດີ. ປິດໂທລະສັບນຳແດ່. ເນາະທຸກຄົນເນາະ ເຮົາກໍຊິໄດ້ເບິ່ງເພິ່ນກິນເຂົ້າ ເອົາເວີຍເພິ່ນ ເປັນແນວໃດ? ໃສ່ຄົບເບິດແລ້ວບໍ່ນີ້? ໂດຍ. ຮະ? ເອົາໃສ່ເບິດ ໃສ່ຄົບເບິດເລີຍກິນ. ພີ່ນ້ອງເອີຍ ນ້ອງເບີຍກໍຈະກິນເຂົ້າ ພີ່ນ້ອງເອີຍ. ໄປໄດ້ກິນອັນນີ້ເນາະ ແຊບບໍ່? ກິນອີ່ຫຍັງ? ຂະໜົມ ເຂົາເອີ້ນຂະໜົມຫຍັງກິນນີ້? ຂະໜົມຄົກ. ກິນເຝີນີ້ເປັນເທື່ອເທົ່າໃດ? ອັນນີ້ເຝີຫຼືເຂົ້າປຽກ? ເຂົ້າປຽກ. ກິນເຂົ້າປຽກນີ້ເຄີຍກິນຈັກເທື່ອແລ້ວ? ບ່າວສັນຍາພາໄປກິນຫັ້ນບໍ່? ກິນແຕ່ເຝີ. ອໍ ອັນນີ້ເຂົ້າປຽກໂຕນີ້ເນາະ ເປັນໃດ ແຊບບໍ່? ແຊບຢູ່. ເອົາ ພີ່ນ້ອງເອີຍ ເບິ່ງເພິ່ນກິນເຝີກ່ອນ ກິນເຂົ້າປຽກກ່ອນ ພີ່ນ້ອງເອີຍ. ກິນເຂົ້າທ່ຽງບໍ່? ໂດຍ. ເອົາ ວາລະກໍຊິກິນນຳເພິ່ນ ພີ່ນ້ອງເອີຍ ກິນເປັນໝູ່ເພິ່ນ. ຫຼັງຈາກທີ່ພາເຂົ້າເມືອງ ມື້ນີ້ວ່າຕັ້ງໃຈວ່າຊິໄປບ້ານບ່າວພອນບໍ່? ໂດຍ. ໄປເບິ່ງບຸນບັ້ງໄຟເນາະ. ໂດຍ. ໂດຍ ຄັ້ງແລກບໍ່? ເຄີຍໄປເບິ່ງບໍ່ບຸນບັ້ງໄຟນີ້ ອາເບີຍ? ບໍ່. ໂອ້ ບໍ່ເຄີຍເບິ່ງເນາະ ພີ່ນ້ອງເນາະ. ອາເບີຍກໍຊິໄປເປັນຄັ້ງແລກເນາະທຸກຄົນ ບ່າວຫຼ້າຊິໄດ້ພາເພິ່ນໄປເບິ່ງບຸນບັ້ງໄຟເນາະ. ຢູ່ຫຼັກ 35 ພີ່ນ້ອງເອີຍ ປະເທດລາວ. ບ່າວພອນກໍໂທມາແຕ່ເດິກໆ ພີ່ນ້ອງເອີຍ. ອັນນີ້ບ່າວພອນບໍ່ຊວນນີ້? ຢາກໄປເອງ. ໂດຍ. ຢາກໄປເບິ່ງເນາະ ບໍ່ເຄີຍເຫັນຈັກເທື່ອ ຢູ່ແຕ່ດົງໃນປ່າ. ເອົາ ກິນດີໆ ກິນດີໆ. ເອົາເດ້ ຜ້າເຊັດປາກ ນີ້ໆ ຜ້າອະນາໄມນີ້ ເອົາ ເຊັດແດ່. ແຊບບໍ່? ໂດຍ. ເອົາ ພີ່ນ້ອງ ໃຫ້ເພິ່ນກິນເບິ່ງ. ກິນຜັກນຳແດ່. ຫຼັງຈາກທີ່ຍໍເຮືອນຕູ້ໂຈ້ຍເສັດນະພີ່ນ້ອງເນາະ ບ່າວອາເວີຍກໍຢາກໄປເບິ່ງບັ້ງໄຟ ບ່າວຫຼ້າກໍຈະໄດ້ພາເພິ່ນໄປເບິ່ງບັ້ງໄຟນຳພີ່ນ້ອງເອີຍ. ກໍເອົາໄວ້ຄົນດຽວບໍ່ໄດ້ພີ່ນ້ອງເອີຍ ເປັນຫ່ວງເພິ່ນ ກໍຕ້ອງພາໄປນຳ ໄປໃສກໍໄດ້ ໄປໃສກໍຕ້ອງພາໄປນຳເນາະ ເພາະວ່າເຮົາຢ້ານເພິ່ນໄປຕະເຫຼີດເປີດເປີງເນາະ ເຮົາກໍເລີຍແບບເປັນຫ່ວງເພິ່ນພີ່ນ້ອງເອີຍ. ນີ້ ປົກກະຕິຢູ່ບ້ານນີ້ ປິດນະ ຈະໃຫ້ເພິ່ນກິນເຝີກ່ອນ ກິນຕຽວກ່ອນພີ່ນ້ອງເອີຍ ເອີຍ ກິນເຂົ້າປຽກພີ່ນ້ອງເອີຍ ຂໍໂທດຂໍອະໄພນຳ. ມາທຸກຄົນມາ ເອົາ ຮ້ອງ FC ກິນເຝີນຳແດ່ ຮ້ອງແມ່ໆ ພໍ່ໆ ກິນ. ມາເດີແມ່ເອີຍ ກິນເຝີເດີ. ກິນເຝີຫຼືເຂົ້າປຽກ? ເຂົ້າປຽກ. ຕອນນີ້ອີ່ແມ່ເບິ່ງເຈົ້າຢູ່ ຖາມລາວດູ ກິນເຂົ້າແລ້ວບໍ່? ແມ່ນບໍ່? ເອົ້າ ພີ່ນ້ອງເອີຍ ຢາກໃຫ້ເພິ່ນກິນເຝີ ພີ່ນ້ອງເອີຍ ເອີຍ ມີແຕ່ເຝີກັບເຝີ ເອົາ ເຝີກັບເຝີແຫຼະ. ໄປບ້ານບ່າວພອນ ແມ່ນ ຫຼັກ 35 ເພິ່ນບໍ່ເຄີຍ ພານ້ອງໄປ. ມັນບໍ່ມີໃຜຢູ່ພຸ້ນ ແມ່ນ ຕ້ອງເອົາໄປນຳ. ເອົາ ຮັບດູ ໃຜໂທມາ ຮັບເບິ່ງ. ມາແລ້ວ ບ່າວສະຫງ່າ ຫື ຍັງບໍ່ໄດ້ອອກມາແຕ່ເຮືອນຊ່ຳນີ້ຫາ. ຢູ່ຮ້ານຊິ ຮ້ານເຝີ ຮ້ານເຝີຊິ. ເຈົ້າຫັ້ນແຫຼະ ຢູ່ຮ້ານເຝີ. ເມືອງຊົນ ເມືອງຊົນນະ. ສະຫຼຸບແລ້ວມາບໍ່ແຫຼະ? ຖາມສັນຍາດູ. ມາເດີທຸກຄົນເດີ ມາກິນເຝີກັນ ມາກິນເຝີເຂົ້າປຽກ. ເມືອງຊົນ. ບ່າວສັນຍາໂທມາພໍດີເລີຍພີ່ນ້ອງເອີຍ. ພາເພິ່ນມາກິນເຂົ້າພີ່ນ້ອງເອີຍ. ຢູ່ຜູ້ດຽວບໍ່ມີໃຜເຮັດສູ່ກິນ ກໍເລີຍຈຳເປັນຕ້ອງຖືໄປນຳເບິດທຸກບາດຍ່າງພີ່ນ້ອງ. ເຂົ້າສານທີ່ບ່າວຫຼ້າຊື້ໃຫ້ກັບອ້າຍສັນຍາຊື້ໃຫ້ ໃຫ້ເຮືອນນັ້ນແຫຼະເນາະ ລາວກິນແຫຼະເນາະ ລາວບໍ່ມີເຂົ້າເນາະ. ໂດຍ. ລາວບໍ່ມີເຂົ້າພີ່ນ້ອງເອີຍ ເຮືອນນະກະ ພໍດີບ່າວຫຼ້າໃຫ້ເພິ່ນໜຶ້ງກິນເລີຍນະ. ເປັນໃດ ແຊບບໍ່? ອີ່ມບໍ່ແຫຼະ? ຖ້າບໍ່ອີ່ມກໍເອົາອີກ. ອີ່ມແລ້ວ. ອີ່ມເນາະ. ເຄີຍມາເມືອງຊົນຈັກເທື່ອແຫຼະ? ເທື່ອດຽວ. ເທື່ອດຽວ. ເຜັດແຮງບໍ່? ເອົາໜ້າ ເອົາຜ້າອະນາໄມຫັ້ນ ນີ້ໆ ເຊັດໃນປາກນີ້. ພີ່ນ້ອງເອີຍ ຕະກີ້ມາຫຍັງເທື່ອດຽວ? ວ່າຊິມາບວດ. ວ່າຊິມາບວດ. ແມ່ນ. ເອົາ ຈັ່ງໃດກໍຢ່າຕັ້ງໃຈໄວ້ ດຽວອ້າຍຊິພາໄປເດີ. ເອົາບໍ່ອີ່ມ ເອົາໄປໄດ້ອີກເດີ. ເມື່ອກີ້ນີ້ກໍຊື້ອັນນັ້ນໃຫ້ເພິ່ນກິນ ພີ່ນ້ອງເອີຍ ຄືຂະໜົມຄົກ. ເຄີຍກິນບໍ່ຂະໜົມຄົກອະ? ເປັນຈັ່ງໃດເນາະ? ມັນເປັນແປ້ງທອດ ພີ່ນ້ອງ. ຕ້ອງກິນຕອນຮ້ອນໆ ຂະໜົມຄົກມັນຈະແຊບເນາະ. ມັນກິນແລ້ວມັນແຂງ. ປາດ ພີ່ນ້ອງເອີຍ ນ້ຳຕອນກໍບໍ່ຍັງ ແຊບບໍ່? ແຊບແຮງເນາະ. ປາດ ເອົາອີກບໍ່ແຫຼະ? ພໍເນາະ. ຢາກບໍ່ເຂົ້າ? ຮະ? ບໍ່ກິນເຂົ້າເນາະ. ໂດຍ. ກິນອັນນີ້ອີ່ມເນາະ. ເອົາ ເປັນຈັ່ງໃດ ຈັ່ງວ່າຢາກໄປບຸນບັ້ງໄຟ? ເອົາ ເວົ້າຟັງດູ. ເຄີຍເຫັນບໍ່? ບໍ່ເຄີຍເນາະ. ພີ່ນ້ອງເອີຍ ຫຼັງຈາກກິນເຂົ້າແລ້ວ ຊິພາເພິ່ນໄປເບິ່ງບັ້ງໄຟ ແລ້ວກະຊິພາກັບຄືນມາ ພີ່ນ້ອງເອີຍ. ເພາະວ່າບໍ່ຫຼ້າຕິດເຂດປ່າໃບ ພີ່ນ້ອງເອີຍ ກະໄດ້ ມື້ອື່ນຈະໄດ້ຍໍເສົາ ຍໍເຮືອນຍໍເສົາເພິ່ນຢູ່ ພີ່ນ້ອງ. ຫຼັງຈາກກິນເຝີ ຫຼືວ່າກິນເຂົ້າປຽກແລ້ວແຫຼະ ພີ່ນ້ອງເອີຍ ເຮົາກໍຊິໄດ້ເດີນທາງອອກໄປທ່ຽວງານ ພາເພິ່ນໄປເປີດຫູເປີດຕາ ພີ່ນ້ອງເອີຍ. ເພາະວ່າທາງບໍ່ຫຼ້າກໍບໍ່ໄດ້ປະເພິ່ນໄວ້ເນາະ ເພາະວ່າຢູ່ຄົນດຽວ ຢ້ານເພິ່ນເຫງົາ ພີ່ນ້ອງເອີຍ ຢ້ານເພິ່ນໄປນຳຄົນອື່ນນະເນາະ. ເຮົາກໍຢູ່ໃນຄວາມດູແລຄວບຄຸມຂອງເຮົາເນາະ ພີ່ນ້ອງເນາະ. ເຮົາກໍຈຳເປັນຈັ່ງໃດກໍຕ້ອງພາໄປນຳ ພີ່ນ້ອງເອີຍ ເພາະວ່າບໍ່ຫຼ້າຕ້ອງເອົາມານຳ ເພາະວ່າບໍ່ຫຼ້າກໍຕ້ອງມີເຂດອັນເຮັດເຮືອນທາງອັນປ່າໃບ ພີ່ນ້ອງເອີຍ. ເຮົາກໍຈະພາເພິ່ນໄປເບິ່ງທາງເຂດປ່າໃບ ພີ່ນ້ອງ ພໍໄດ້ໄປຊ່ວຍເລັກໆນ້ອຍໆເນາະ ໃຫ້ບ່າວອາເບີຍເພິ່ນເບິ່ງນຳ ພີ່ນ້ອງເອີຍ. ເອົາ ຈັ່ງໃດກໍຢ່າເນາະ ພີ່ນ້ອງເນາະ ຄລິບນີ້ບໍ່ຫຼ້າກະຈະໄດ້ຈົບແຕ່ພຽງເທົ່ານີ້ເນາະ. ອາເບີຍ ເອົາ ພໍ້ກັນໃໝ່ຄລິບໜ້າ ບາຍບາຍ ສະບາຍດີ. ເອົາ ສະບາຍດີ. ໂດຍ ໂດຍ ໂດຍ. ເປັນຈັ່ງໃດ ເປັນໄຂ້? ກິນຢາເຂົ້າໄປ ເຊົາແດ່ ເຊົາແລ້ວເນາະ. ໂດຍ. ໂອເຄເນາະ ໂອເຄ ພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າ.